ເຊຮາຍ ສະບາຍດີພີ່ນ້ອງ ສະຫວັດດີເດີພີ່ນ້ອງປ້ອງປາຍເບິດສູ່ຄູ່ສູ່ຄົນ ບໍ່ວ່າຊິຢູ່ໄທ ຢູ່ລາວ ຢູ່ຕ່າງປະເທດ ບ່າວວົງກໍຂໍກ່າວຄຳວ່າສະບາຍດີພີ່ນ້ອງ ມາພໍ້ກັນອີກແລ້ວກັບບ່າວວົງ ມື້ນີ້ມາເປີດຄລິບຢູ່ບ່ອນເກົ່າພີ່ນ້ອງ ຂໍອະນຸຍາດເຊັກອິນບ່ອນເກົ່າ ກໍຄືເສັ້ນທາງຊິໄປເມືອງທ່າປາງທອງ ຫຼືວ່າອຳເພີທ່າປາງທອງ ກໍຄືບ້ານເກີດຂອງບ່າວວົງນັ້ນເອງ. ຕອນນີ້ກໍເປັນເວລາຢູ່ 5 ໂມງກວ່າໆ ພີ່ນ້ອງ. ໂອ້ຍ ມາຍາມໃດກະງາມຄືເກົ່າເດ້ພີ່ນ້ອງ. ເພາະວ່າເພິ່ນເຂົ້າຍາມຝົນລະເພິ່ນຂຽວເດ້ ໃບໄມ້ໃບຫຍ້າກະ ໂອ້ ແຕ່ວ່າມາຮອດນີ້ຄືແຫ້ງແທ້ພີ່ນ້ອງ. ສັງເກດແຕ່ຈາກບ່ອນໃດຮູ້ບໍ່? ດິນພີ່ນ້ອງບໍ່ມີນ້ຳເລີຍ. ດຽວຊິພາພີ່ນ້ອງມາເບິ່ງດິນ. ໂອ້ຍ ດຽວບ່າວວົງຊິຖ່າຍກ້ອງຫຼັງໃຫ້ເບິ່ງ. ນີ້ພີ່ນ້ອງ ສັງເກດເລີຍ ບໍ່ມີຫຍັງ ມີຂີ້ດິນຝຸ່ນໆເລີຍນີ້. ໂອ້ ຜູ້ໃດກໍຄິດວ່າຢູ່ທ່າປາງທອງຝົນດີ. ບ່າວວົງກໍຄິດວ່າຝົນຊິຕົກພີ່ນ້ອງ ກະຝົນທີ່ເຫັນກໍຄື ໂອ້ຍເນາະ ນີ້ພີ່ນ້ອງ. ເອົ້າ ຢູ່ແກ້ງໂດນ ຢູ່ສອງຄອນ ວານນີ້ຕົກບັກແຮງໜຶ່ງ ຄືນນີ້ກໍຕົກເບິດຄືນ. ບັດມານີ້ຄືບໍ່ມີຝົນນະພີ່ນ້ອງ ຝົນຕົກບໍ່ທົ່ວຟ້າອີກແລ້ວ. ໂອ້ຍ ວ່າຊິມາດຳນາວ່າຊັ້ນ ຄິດວ່າຝົນຕົກແຮງ ກໍບໍ່ໄດ້ໂທຖາມທາງອັນພໍ່ ກໍຄິດວ່າຝົນຊິຕົກທົ່ວຟ້າເນາະພີ່ນ້ອງ. ບໍ່ແນ່ ຢູ່ໃນຕົວເມືອງອາດຝົນຊິຕົກກໍເປັນໄປໄດ້ເດ້ພີ່ນ້ອງ ເຮົາກໍວ່າບໍ່ໄດ້ເນາະ. ນີ້ ດຽວມາລຸ້ນກັນພີ່ນ້ອງ ວ່າຢູ່ບ້ານເຮົາ ຢູ່ບ້ານບ່າວວົງ ຝົນຊິຕົກຫຼືບໍ່. ອັນນີ້ແມ່ນຕົ້ນຫວາຍບໍ່ພີ່ນ້ອງ? ຫວາຍຫົວແມ່ນບໍ່ພີ່ນ້ອງ? ຫຼືວ່າຕົ້ນຫຍັງນີ້? ໜ້າຈະເປັນຫວາຍເນາະພີ່ນ້ອງ ຫວາຍທີ່ຫົວຄົມໆນະ ຫວາຍຫົວ. ອ້າວ ຕັກກະແຕນກໍມີ. ນີ້ ໂອ້ ຕັກກະແຕນພີ່ນ້ອງ. ຢູ່ນີ້ຈະເປັນປ່າເຫັດເດ້ ເພາະວ່າບ່າວວົງເຄີຍມາຫາຢູ່ ພວກເຫັດລະໂງກ ເຫັດສະມະປີກໍຫຼາຍພີ່ນ້ອງ ເຫັດລະໂງກ ເຫັດເຜິ້ງ. ແຕ່ວ່າບ່າວວົງກໍມາຫາຕັ້ງແຕ່ຕອນຮຽນມັດທະຍົມ ກາຍນັ້ນກໍບໍ່ໄດ້ມາອີກເລີຍ. ກໍເຄີຍເຂົ້າໄປປ່າພຸ້ນພີ່ນ້ອງ ມັນຈະມີຫ້ວຍ ຫຼືມີເຊ ລຳຫ້ວຍລຳເຊພີ່ນ້ອງ. ດຽວມາລຸ້ນກັນວ່າຢູ່ໃນຕົວເມືອງຝົນຊິຕົກຫຼືບໍ່ພີ່ນ້ອງ. ເອົາ ມາພໍ້ແມງຫົວງອກ ບ້ານບ່າວວົງເອີ້ນແມງຫົວງອກເດ້ພີ່ນ້ອງ. ນີ້ ເກັບໄປຂົ້ວກິນ ຕະກີ້ນັ້ນ ຕະກີ້ຫຼາຍເດ້ ແຖວບ້ານບ່າວວົງກໍກິນຄືກັນ. ນີ້ມັນເດ້ພີ່ນ້ອງ ເພິ່ນຈະອອກລົດຊາດມັນໆ. ບໍ່ຮູ້ວ່າເພິ່ນຕົກມາແຕ່ໃສ. ໂອເຄພີ່ນ້ອງ ບ່າວວົງກະຊິໄດ້ເດີນທາງຕໍ່ ຈາກນີ້ຫາໂຕເທດສະບານເມືອງກໍບໍ່ໄກພີ່ນ້ອງ ປະມານ 20 ກິໂລນີ້ລະ 20 ປາຍ ຫຼືວ່າ 20 ນີ້ລະ 20 ນິດໆ ພີ່ນ້ອງ ກໍບໍ່ໄກ ຂີ່ລົດກໍປະມານ 30 ນາທີ. ນີ້ ຫົນທາງເພິ່ນກໍດີຢູ່ເດ້ ທາງປູຢາງໃຫ້ຄັກແນ່ ບໍ່ມີຂຸມມີບໍ່ເດ້. ໂອເຄພີ່ນ້ອງ ດຽວບ່າວວົງເດີນທາງໄປກ່ອນ ເພາະວ່າມັນຄ່ຳແລ້ວຈ້າ. ດຽວພໍ້ກັນຢູ່ບ້ານພີ່ນ້ອງ. ໂອເຄ ເດີນທາງກັນເລີຍ. ຮອດເມືອງແລ້ວພີ່ນ້ອງ ມາແວ່ຊື້ ບໍ່ແມ່ນມາໃຊ້ໜີ້ໃຊ້ສິນ. ຮະ ເອົາ 65 ກໍຊື້ໃນນີ້ ພໍດີເປັນແສນເລີຍນີ້. ມາແວ່ ຮູ້ຈະກິນອະໄລ. ມີແຕ່ໄປຊື້ໃບດຽວ. ຕອນນີ້ກໍເປັນເວລາ 6 ໂມງແລງພີ່ນ້ອງ ແຕ່ວ່າ ຕາເວັນບໍ່ທັນຕົກເດ້ ກຳລັງຊິຕົກ. ອັນນີ້ຈະເປັນໂຮງພະຍາບານປະຈຳອຳເພີເມືອງທ່າປາງທອງ. ບັນຍາກາດພີ່ນ້ອງ ກະຝົນບໍ່ຕົກຄືບ່າວວົງເວົ້າອີ່ຫຼີ. ໄມ່ມີຝົນ ຍັງຖ້າຜົນອອກ ຈະອອກມື້ໃດນີ້? ຍັງບໍ່ຮູ້ ແຕ່ວ່າອັນນີ້ຂ້ອຍ ຄືວ່າແລ້ວ ຂ້ອຍໄປບໍລິສັດ ສົ່ງເສີມນະ. ອໍ ບໍ່ໄດ້ສຳພາດກັນ ໄດ້ໄປເລີຍ. ໂອ້ຍ ຈະມາໝານແທ້ນໍ ຄືວ່າລາວຕ້ອງການແຕ່ຜູ້ຍິງຊະບໍ? ມີເດ້ ຜູ້ຊາຍອະ 20 ຄົນ ມີ ຜູ້ຂຽວໄດ້ຊິໄປ ຂ້ອຍເດ້ຊະ. ເອົາ ເອົາ ຢາກໄປຕົວນີ້ບໍ່? ກໍຢາກໄປຕົວມັນສົ່ງເສີມ ຕົວມັນງ່າຍນີ້ລະ. ໃຈໜຶ່ງກໍຢາກໄປ ໃຈໜຶ່ງກໍບໍ່ຢາກໄປ ໄປກໍໄດ້ ບໍ່ໄປກໍໄດ້. ໂອ້ຍ ເປັນຕາກິນແທ້. ເພິ່ນຊິໄປເກົາຫຼີປາແລ້ວ. ໂອ້ຍ ໂອ້ຍ ໄດ້ໄປແນ່ນອນ. ອັນປີ້ງເຫັດນຳນີ້. ໂອ້ ຫອມ ມັນເຫັດປົງ. ເອົາເອງ ໄດ້ໜ້ອຍໄດ້ຫຼາຍ ໄປກໍໄດ້ ບໍ່ໄປກໍຢູ່. ໄດ້ຢູ່ດອກ ໝູ່ນະມີ. ໂອ້ຍ ກໍເຮັດມາຍ່ອມມາແຍ່ມນີ້ລະ. ມາແວ່ຊື້ປີ້ງຈີນນຳເອື້ອຍ ຜູ້ທີ່ບ່າວວົງໄປສຳພາດນຳກັນຫັ້ນລະພີ່ນ້ອງ. ແຕ່ວ່າເພິ່ນເລືອກໄປອີກບໍລິສັດໜຶ່ງ ປະໃຫ້ບ່າວວົງຢູ່ຜູ້ດຽວ. ອັນນີ້ຂອງເພິ່ນເດ້. ໄປຂາຍແນວໃດບໍ່ເອົາເງິນ? ວ້າຍ ຂາຍແຖມ. ຮອດລະ 35 ພັນນະ. ຫ້າກັບ 15 ບໍ່ ອັນນີ້ໄມ້ເທົ່າໃດນີ້? 5000. ອໍ ໄມ້ລະ 5000. ວ່າຊິກິນສ່ຳນີ້ບໍ່? ບໍ່ໃຫ້ຈັກ. ຕີນໄກ່ຄືກັນຕິ? 10 20 ເອີ ພໍດີເລີຍນີ້. ຄັບ ນີ້ລະ ໄມ້ລະ 15 ໄມ້ລະ 5000 ກໍປະມານ 10. ເວົ້າໄປຕາຊິລວຍ. ຕາຫວານທາແຈເລີຍບໍ່ລະ? ທາລູກ. ໂອ້ ຄິດວ່າຝົນຊິຕົກ ວ່າຢູ່ແກ້ງໂດນຄືນີ້ຕົກແຮງໆ. ຊິໄປອັນນັ້ນຫັ້ນເດ້. ໄປໃສ? ຊິໄປບັກຕອງມື້ເຊົ້ານີ້ ລາວບໍ່ມາກະຢ່າ ຝົນຕົກແຮງວ່າ. ແມ່ນ ຝົນຕົກໄດ໋ ເຊົ້ານີ້ກະຕົກ. ແລ້ວກະເລີຍວ່າ ລາວໃຫ້ຝາກເອົາ. ມານີ້ພັດບໍ່ມີຝົນ. ບັນຍາກາດຕອນຄ່ຳ ຍາມເຢັນ. ຊື້ເລກແດ່ ຮະ? ມາແຕ່ປາກຊ່ອງ. ແມ່ນ ບໍ່ເລາະ ເລາະຫຼິ້ນຊື່ໆ ບໍ່ມີວຽກເດ້. ໄມ້ລະ 5000 ກີບ ກໍປະມານ 10 ບາດພີ່ນ້ອງ. ຮອດຢູ່ບໍ່ 10 ບາດ? ປະມານນັ້ນລະເນາະ. ປະມານນັ້ນແຫຼະ ບໍ່ແພງດອກ. ຍາມຝົນກໍມີແມງວັນເປັນເລື່ອງທຳມະດາເດີ. ບໍ່ເປັນຫຍັງພີ່ນ້ອງ ຍັງຊິໄປລວກໃສ່ນ້ຳຢູ່ເດ້. ຍັງຊິໄປຜ່ານຄວາມຮ້ອນຢູ່ ຜ່ານຫຼາຍຂັ້ນຕອນ. ສອງຂັ້ນຕອນພຸ້ນໃດ໋. ແຕ່ຂ້ອຍຢາກອັນນີ້ນະ. ອັນນີ້ຄືເຫັດ ເຫັດໄຂ່ ເຫັດໄຂ່ ເຫັດໄຂ່ຫີນ. ອັນນີ້ເຫັດຊີ້ນ. ເຄີຍກິນຢູ່ບໍ່? ບໍ່ເຄີຍເລີຍ. ເຄີຍກິນແຕ່ເຫັດໄຂ່. ເຫັດຊີ້ນ ເຫັດມັນອອກນຳຕໍຕິວ. ເຈັບບໍ່ເສີມເບິ່ງລູກ. ໂອ້ຍ ຫິວເຂົ້າແລ້ວ. ໂອ້ຍ ຈັກເປັນແນວໃດ ແບບ ເປັນສະລຶງສະຫຼັງ ຊິໄຄກໍບໍ່ໄຄ ຄືວ່າຊິຫຍັງກໍບໍ່ຫຍັງ ໂອ້ ຢູ່ເພາະຢູ່ບໍ່ມ່ວນ. ແມ່ນ ນັ້ນກັບໝູ່ ແມ່ນ ໝູ່ບ່າວວົງເອງພີ່ນ້ອງ ເພິ່ນມັກຂາຍເລກ ມັກຂາຍຫວຍ. ຕອນນີ້ກໍເປັນເວລາຢູ່ 18 ໂມງເຄິ່ງພີ່ນ້ອງ ຫຼືວ່າ 6 ໂມງເຄິ່ງ ຕາເວັນກະກຳລັງຊິຕົກດິນແລ້ວ ບໍ່ແມ່ນຊິຕົກພີ່ນ້ອງ ຕົກແລ້ວ. ແຕ່ວ່າຍາມນີ້ເພິ່ນກະນານຕົກເດ້ ບໍ່ຄືຍາມໜາວ ຍາມໜາວນະເພິ່ນມືດໄວ ແຕ່ມາຮອດບ້ານພັດວ່າດິນຂາວເດ້ພີ່ນ້ອງ. ໂອ້ ຄິດວ່າຊິມີຝົນ ວ່າຊິມາດຳນາເດ້ ສຸດທ້າຍກະຝົນບໍ່ຕົກຈ້ອຍ. ຫຼາຍຄົນກໍວ່າຢູ່ທ່າວັງທອງຝົນຕົກດີ ຝົນຕົກດີ ເບິ່ງນຳກັນເດີ ຄືກັນ ຄືກັນ ເປັນນຳກັນ ອັນດຽວກັນເລີຍ. ເພີ່ມເຕີມຄືຄືນນີ້ຝົນບໍ່ຕົກ ເມື່ອວານນີ້ຝົນບໍ່ຕົກ ແຕ່ວ່າຢູ່ສອງຄອນຕົກເດ້ພີ່ນ້ອງ ຕົກແຮງພ້ອມ. ໂອ້ ຝົນຕາເວັນຕົກພີ່ນ້ອງ ພໍດີຄ່ຳໆມືດໆ ຈັ່ງບໍ່ຮ້ອນເນາະພີ່ນ້ອງ ເພາະວ່າເຮົາກະຂີ່ລົດອອກມາຈາກບ້ານແກ້ງໂດນ ຫຼືວ່າບ້ານອ່າວ ກະປະມານ 5 ໂມງ ຮອດນີ້ກະປະມານ 6 ໂມງເຄິ່ງ ແລ້ວກະແວ່ຊື້ອັນປີ້ງນຳເອື້ອຍ ກະດົນເຕີບເດ້ ປະມານ 20 ນາທີພຸ້ນເດ້ ເພາະວ່າເວົ້າກັນເລື່ອງໄປເກົາຫຼີນີ້ລະ ແຕ່ວ່າເພິ່ນຊິໄປອີກບໍລິສັດໜຶ່ງພີ່ນ້ອງ ເພິ່ນຊິໄປບໍລິສັດສຸກໃຈ ເອີຍ ບໍ່ແມ່ນ ບໍລິສັດສົ່ງເສີມ ເພາະວ່າເພິ່ນຕ້ອງການແຮງງານຍິງ ຜູ້ຊາຍເພິ່ນບໍ່ເອົາ ຜູ້ຊາຍເພິ່ນພໍແລ້ວ ເພິ່ນເອົາແຕ່ຜູ້ຍິງ. ກະບໍ່ເປັນຫຍັງ ຖ້າໄດ້ໄປກະຖືວ່າໂອເຄ ຖ້າບໍ່ໄດ້ໄປກະບໍ່ເປັນຫຍັງພີ່ນ້ອງ ເຮົາກະບໍ່ໄດ້ຊີຣຽສຂະໜາດນັ້ນດອກ. ເຮົາກະທຳໃຈໄວ້ແລ້ວ ເພາະວ່າຄົນກະຫຼາຍເດ້. ໂອ້ ທາງຫຼັງພີ່ນ້ອງ ຕາເວັນ ບໍ່ແມ່ນຕາເວັນ ບອກໄປທົ່ວທີບເນາະພີ່ນ້ອງ ເດືອນ ຫຼືວ່າພະຈັນຂຶ້ນແລ້ວພີ່ນ້ອງ. ໂອເຄພີ່ນ້ອງ ບ່າວວົງກະຊິໄດ້ຈົບຄລິບໄວ້ພຽງເທົ່ານີ້. ສຸດທ້າຍນີ້ ບ່າວວົງກະຂໍຂອບຄຸນຂອບໃຈ FC ຫຼາຍໆເດີ ທີ່ເຂົ້າມາຕິດຕາມ ຄອມເມັນ ກົດໄລ ກົດແຊ ກົດກຳລັງໃຈໃຫ້ບ່າວວົງ ແລະທີ່ສຳຄັນ ບໍ່ກົດຂ້າມໂຄສະນາ. ໂອ້ ກະຂອບຄຸນພີ່ນ້ອງຫຼາຍໆ. ດຽວພໍ້ກັນໃໝ່ພີ່ນ້ອງ ຄລິບໜ້າ ສະບາຍດີ. ໂອ້ ຄ່ຳແລ້ວພີ່ນ້ອງ ຄັນຊິຖ່າຍຫຼາຍກະຢ້ານພີ່ນ້ອງບໍ່ເຫັນ. ຮອດບ້ານຢ່າງປອດໄພແລ້ວເດີ.